ສຳລັບຄັນນີ້ກຳລັງໄຖ ຈະເປັນ 50 ດຽວເບິ່ງກ່ອນ ສອບຖາມລາຄາກ່ອນພີ່ນ້ອງ. ລະດູນາປັງນາແຊງນີ້ເພິ່ນໄຖໄລ່ເທົ່າໃດເນາະ ຂອງເຈົ້ານີ້ເນາະ ຄັນນີ້ເນາະ. ເບິ່ງກ່ອນ ໂຊເຟີນີ້ອາດຈະເປັນໂຊເຟີຜູ້ເກົ່າກັບມາໃໝ່ບໍ່ເນຍ. ໂອ້ ນາເພິ່ນຫຍ້າພີ່ນ້ອງ ຈູດເຟືອງກໍບໍ່ໄໝ້ດອກ. ໂອ້ ໃກ້ຈະແລ້ວລະຕົ້ນນີ້ ເຫຼືອຢູ່ໜ້ອຍໜຶ່ງ. ດຽວຈະເລົ່າສູ່ຟັງພີ່ນ້ອງ ຖາມເບິ່ງກ່ອນວ່າປີນີ້ເພິ່ນໄຖເທົ່າໃດ. ເອົາ ປຸກ L50 ພີ່ນ້ອງ. ໂອ້ ມັນຄາຫຍ້າແລ້ວມັນເລີຍເຈີດ. ເອົາ ຖອຍ. ໂອ້ ໄອ້ບ່າວນ້ອຍນີ້ລະອຽດຢູ່ເດ້ນີ້ ມັນຢາກຫ້າມໜ້ອຍໜຶ່ງ ສະແດງວ່າບໍ່ປະທັບໃຈເພິ່ນ ກໍເລີຍຖອຍເອົາໃໝ່. ມີໂຊເຟີສຳຮອງຢູ່ເດ້ຜູ້ນີ້ນະ. ໂຊເຟີເກົ່າ ແຕ່ວ່າຫາກມາຊ່ອຍອີກເທື່ອໜຶ່ງ ຫຼັງຈາກທີ່ຫ່າງເຫີນໄປດົນເຕີບເດ້ຜູ້ນີ້ນີ້. ໂອ້ ມັນຄາຫຍ້າເນາະພີ່ນ້ອງເອີຍ. L50 ມີຫົກຈານພີ່ນ້ອງ ສຳລັບຄູໂບຕ້າລຸ້ນນີ້. ວ້າ ຄັກແທ້ເຮີ ຖອຍເກັບຢ່າງລະອຽດເລີຍນີ້. ເອົາໄປ ເພື່ອເອົາໃຈລູກຄ້າ ເພື່ອບໍ່ໃຫ້ເສຍລູກຄ້າພີ່ນ້ອງ ຕ້ອງເຮັດໃຫ້ມັນດີ. ໄຫນໆເພິ່ນຈ້າງເຮົາມາແລ້ວເດ້. ອູ້ ເຈີດໄປ ເປໄປ. ກັບປ່າວີທີ່ແດນລາວພີ່ນ້ອງເອີຍ ລະດູນາແຊງ ລະດູນາປັງປີ 2025 ເຮັດຈັ່ງໃດ ວ່າງບໍ່ບາດນີ້ ເຮັດຈັ່ງໃດ ຕັດຫົວງານ ເທັກນິກຂອງເຈົ້ານີ້ເບິ່ງ ຖອຍມາ ວາງປຶບ ໃສ່ຫົວງານ ໄປບາດນີ້. ເຈີດຫຼືບໍ່ເຈີດ ຍ່າງຕາມຫຼັງອີກແປັບໜຶ່ງກ່ອນພີ່ນ້ອງ. ເອົາສູດນີ້ເລີຍ ແລ່ນບັດສຸດທ້າຍ ບັດຊິແລ້ວ ຈັ່ງແລ່ນຕັດ ຈັ່ງແລ່ນເກັບຫົວງານໄປນຳ. ພຸ້ນ ສອດປຸດໄປພຸ້ນ. ເອົາ ຍັງບໍ່ຄັກໃຈຢູ່. ເຮັດ ມາ ເຮັດຈັ່ງໃດ ຕັ້ງລຳ ຕັ້ງລຳໄປແລ້ວນີ້ຕິບາດນີ້. ໂອ້ ຕໍ່ເຟືອງຍັງສົດໆຢູ່ເລີຍພີ່ນ້ອງເອີຍ. ມາ ຖອຍ ຢູ່ໃນພື້ນທີ່ບ້ານທ່າສະຫວ່າງພີ່ນ້ອງ. ໜ້າຟາກເຂັມ ອອກເປັນອີກຈັ່ງໜຶ່ງ. ໂອ້ຍ ກຸລຸກກຸເລ. ຕໍ່ເຟືອງຍັງບໍ່ທັນໄດ້ນັ້ນປານໃດ. ຍັງມີຫຍ້າແດ່ຢູ່. ໄປ ເອົາມາຍ່າງຕາມຫຼັງບັດຊິແລ້ວນີ້ແຫຼະພີ່ນ້ອງເອີຍ. ເຕັກນິກການໄຖ ລໍຈັງຫວະເພິ່ນຈອດພັກແປັບໜຶ່ງ ຈັ່ງຈະຖາມລາຄາຂອງເພິ່ນ ສຳລັບເພິ່ນໄຖໃນປີນີ້ເນາະ ລະດູນາແຊງມັນຈະຄືກັນກັບນາປີບໍ່ ວ່າຊັ້ນຕໍ່ໄປ. ເພາະວ່າໃນແຕ່ລະພື້ນທີ່ນີ້ມັນອາດຈະບໍ່ຄືກັນພີ່ນ້ອງເອີຍ. ດຽວເຮົາສອບຖາມລາຄາໃນພື້ນທີ່ນີ້ເນາະ. ມາຍົກ ໂອ້ ໃບໄຖນີ້ຍັງງາມຢູ່ເວີຍ. ສຳລັບລົດ L50 ປຶບ ເປັນຈັ່ງໃດ ເກັບຫົວງານ ຖອຍມາ ປຶບ ວາງລົງ ໄປ ບາດນີ້. ເອົາ ຍ່າງສູ່ແສງໜ້ອຍໜຶ່ງ ບໍ່ເປັນຫຍັງ ໄປ. ໂອ້ ຊ່ວງບ່າຍພີ່ນ້ອງ ບ່າຍຄ້າຍແລງ ປະມານ 4 ໂມງລະຕອນນີ້ນະ ແດດກະໃກ້ ຕາເວັນໃກ້ຈະລົງລະ. ມາ ຖອຍ ປຶບ ໄປບາດນີ້ນະ ຕັ້ງລຳແລ້ວກໍໄປຢ່າງດຽວ. ອີກບາດໜຶ່ງຄືສຳເລັດ ອີກເທື່ອໜຶ່ງນີ້ສຳເລັດແທ້ແນ່ນອນ ສຳລັບຮອບນີ້. ເຈີດເຂົ້າຫາຄັນນາ ໂອ້ ໄປ ໂອ້ ຈູດເຟືອງກໍຈູດໄດ້ແຕ່ນຳຄັນນາເນາະ ຍາມໄຮ່ນາບັດຈູດບໍ່ໄດ້. ເປັນຈັ່ງໃດ ໜັກຫຼືບໍ່ໜັກ? ໂອ້ ມີການຕັ້ງລຳອັນເລັ່ງໃໝ່ ສະປີດໃໝ່ອີກຫວາ. ເອົາ ຈຸດນີ້ເຂົ້າໄປຫາຊ້ອນຄັນລຽບຮ້ອຍ ສຳລັບຈຸດນີ້ນີ້ເນາະ. ເອົາ ມາເບິ່ງຈຸດອັນມີຫຍ້ານີ້ ຊິເຮັດຈັ່ງໃດອີກ ຊິເປັນຕາໄດ້ຖອຍເອົາໃໝ່ອີກບໍ່ ສຳລັບໄອ້ໂຊເຟີບ່າວນ້ອຍນີ້. ເປັນຈັ່ງໃດ? ແງ່ ດຽວເບິ່ງແລ້ວພີ່ນ້ອງ ຍັງຫວາ ຍັງພໍກະເທືອນ ໄປພຸ້ນສາກ່ອນຕິເບາະ ຫຼືຈັ່ງໃດ? ປຶບ ມາ ຖອຍ. ໂອ້ ສົງໄສບັດຊິແລ້ວ ຂ້ອຍຈັ່ງຊິຖາມເພິ່ນ ເພາະວ່າຄືຊິພໍກະເທີນຊິຖາມລະ. ໄປ ໂອ້ ເຕວໄປໜ້ອຍໜຶ່ງ. ໂອ້ ສຸດຍອດເລີຍ. ເອົາ ເປໄປ ລະງາງລະງາງໄປໜ້ອຍໜຶ່ງ ກໍບໍ່ເປັນຫຍັງ. ເພາະວ່າຫຼັງຈາກນີ້ເພິ່ນກໍເອົາໂຣຕາຣີມາປັ່ນ ປັ່ນນີ້ຄືຊິບໍ່ມີບັນຫາ ຄືຊິລະອຽດດີຢູ່ ເພາະວ່າດິນອ່ອນຢູ່ພີ່ນ້ອງ ນາເຂດນີ້. ດິນອ່ອນ ນ້ຳສ່ຳນີ້ນີ້ ໂອ້ ຕີຄັກປານຫຍັງແລ້ວນີ້ນະ. ແລະ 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 ນີ້ນະ ສ່ຳນີ້ນະ ໄປພຸ້ນ. ໂອ້ ທາງພຸ້ນເຫຼືອຫຼາຍເດ້ຫັ້ນເນາະ. ຮະ ດຽວໄປຖາມເບິ່ງກ່ອນວ່າເພິ່ນປັ່ນລາຄາເທົ່າໃດ. ລັກສະນະການໄຖຂອງເພິ່ນຈະແມ່ນໄຖເຂົ້າກາງເດ້ພີ່ນ້ອງ. ເພິ່ນຈະໄຖເຂົ້າກາງ. ມື້ກີ້ນີ້ລາຄາໄດ້ມາແລ້ວພີ່ນ້ອງ 500,000 ກີບຕໍ່ 1 ໄຮ່ ທັງໄຖທັງປັ່ນພ້ອມເນາະ. ສຳລັບຢູ່ໃນພື້ນທີ່ນີ້ຖືວ່າກະສ່ຳກັນ ບໍ່ວ່າຈະເປັນເຂດນາທົ່ງຮາບ ຫຼືວ່າເຂດນາຟາກເຄັມ ເຂດດົງບອງ ຫຼືວ່າທ່າສະຫວ່າງ ທ່າງ່ອນ ມາຈຸດນີ້ນີ້ເນາະ. ຍັງຢູ່ໃນລາຄາເດີມ ບໍ່ວ່າຈະເປັນນາປີນາແຊງ. ໄຮ່ໜຶ່ງ 500,000 ກີບນີ້ກະຮ້ອຍ 500,000 ກີບ ຖ້າຫາກວ່າເປັນເງິນໄທ ເງິນບາດນີ້ກະຢູ່ປະມານ 700 ກວ່າບາດພີ່ນ້ອງ ປະມານ 730 ບາດ ປະມານນັ້ນ ສຳລັບຄ່າບໍລິການໄຖນາປັ່ນນາ. ເຈິກ ນີ້ ຂຶ້ນຮອດຄັນນາພ້ອມ ເປັນຈັ່ງໃດ? ໄດ້ໃຈແທ້ວ່າ ຈ້ຳຈຶກເລີຍກັບຄັນນາພີ້. ໃຄແຕ່ວ່າຄັນນາມັນເຕ້ຍ ຄັນນາຕ່ຳ. ມາ ເອົາຈັ່ງໃດ ຊ້ຳໄຮ່ນີ້ລະພີ່ນ້ອງ ສຳລັບຈຸດໆນີ້ນີ້ ຊ່ວງສົ່ງທ້າຍປີ 2025 ຢູ່ໃນຊ່ວງລະຫວ່າງເດືອນທັນວາ ມື້ນີ້ກໍໄດ້. ເອົາ ອຶດ ອຶດ ໂອ້ ສຸດຍອດເລີຍ. ນັ້ນ ຖອຍຍາວໆໄປ. ເດີນໜ້າມາຕັ້ງລຳໃໝ່ອີກພີ່ນ້ອງ. ລັກສະນະການໄຖຂອງເພິ່ນຈະໄຖກາງກ່ອນ ວົນອອກ. ໄຖເຂົ້າກາງແລ້ວກໍວົນອອກ ວົນອອກໄປເລື້ອຍເນາະ. ລັກສະນະຂອງເຈົ້ານີ້ນີ້ ເອົາແຕ່ສະດວກ ເຮັດຈັ່ງໃດກໍໄດ້ ເພາະວ່ານາເຂດນີ້ດິນດຳນ້ຳຊຸ່ມພີ່ນ້ອງເອີຍ. ໄຖແນວໃດກໍໄດ້ ສຸດທ້າຍກໍເອົາໂຣຕາຣີມາປັ່ນ ເຖິງຊິໄຖຖືກແດ່ ຫຼືບໍ່ຖືກແດ່ ກໍສາມາດປັ່ນໄດ້ຈົບເຈື່ອແລ້ວພີ່ນ້ອງ. ປັ່ນໄດ້ສວຍງາມຄືເກົ່າ. ໂອ້ຍ ງູກໍຫຼາຍເວີຍ. ງູດາງແຫ່ເຕັມເລີຍ. ໄປ ຊ້ອນຄັນພ້ອມສຳລັບຫົວງານຈຸດໆນີ້ນີ້. ໂອ້ ມາ ບາດນີ້ພໍ ຍັງອີກ. ໂອ້ຍ ມັກຂຶ້ນຄັນນາເພິ່ນນີ້ ແຖມຕໍ່ໄປ ກ່າຍຂຶ້ນຄັນນາເຄິ່ງໜຶ່ງ. ໂຊເຟີນ້ອຍນີ້ນະ ມາ ຕັ້ງລຳບໍ ຖອຍມາ ເອົາ ໄປ. ໂອ້ ໃບຄັດທ້າຍນີ້ຄັກແທ້ວະ ໃໝ່ໆເລີຍໂຕນີ້ນະ. ຂີ້ເມົານີ້ນະ. ຈັ່ງໃດ ວາງ ເອົາ ໄປ ຍ່າງນຳເບິ່ງອີກຈັກບາດໜຶ່ງກ່ອນພີ່ນ້ອງ. ຄືວ່າໄດ້ໃຈແທ້. ລາຄາ 500,000 ກີບນີ້ນະ. ໂອ້ ປະທັບໃຈເວີຍ. ໂອ້ ມັນຢາກຄາຫຍ້າເວີຍເນາະ. ຫຍ້າມັນຫຼາຍເກີນໄປ ກໍເລີຍບໍ່ຢາກໃຫ້ລົງດີບາງຈຸດ. ເອົານ້ຳມາໃສ່ ມານ້ຳໄວ້ ແລ້ວກໍເອົາໂຣຕາຣີມາປັ່ນນີ້ກໍຫວານຈຽບເລີຍແຫຼະ ດິນແບບນີ້ນີ້ນະພີ່ນ້ອງ. ບໍ່ໄດ້ຍາກຈັກເມັດ. ໄປ ໂອ້ ຍັງອີກບາດໜຶ່ງເທື່ອເດ້ ບາດນີ້. ເອົາ ເບິ່ງໄກໆກ່ອນວ່າເພິ່ນຊິຖອຍຫຼັງມາໄປໜ້າບໍ່ ຫຼືຊິໄປໜ້າ ຫຼືຊິຖອຍຫຼັງກັບຄືນຈຸດເດີມ. ມາ ຖອຍ. ອ້າວ ຄິດວ່າແຕ່ຊິຖອຍມາ ບໍ່ແມ່ນໂຕນີ້. ໄປໃສຫັ້ນ? ໄປເກັບມຸມ. ໂອ້ ທັນເພິ່ນເບິ່ງລະ ເບິ່ງ ໄປເບິ່ງວິທີເພິ່ນເກັບມຸມ. ບັດໄຖຊິແລ້ວກໍຈັ່ງຄ່ອຍເກັບມຸມບາດນີ້. ເອົາ ຄືຊິແມ່ນຖອຍເກັບສອງເທື່ອນີ້ມັ້ງ. ເບິ່ງໄກໆຊະກ່ອນ. ປຶບ ສູດທີ່ວ່າເກັບມຸມຕາມຫຼັງ. ເອົາ ໄປບາດນີ້ນະ ແລ່ນຊອດພຸ້ນເລີຍ. ໂອ້ ເຮັດຈັ່ງໃດເນາະບາດນີ້ເນາະ. ເພິ່ນເຫັນວ່າທາງເກິ່ງກາງມັນຢາກສູງ ເພິ່ນກໍເລີຍແລ່ນຕີອອກມາ. ສົງໄສເພິ່ນຕີອອກມາ ວ່າໄຖວາງໄຖມາເລີຍ ເພື່ອເຮັດໃຫ້ມັນຕ່ຳນີ້ມັ້ງ. ຮູ້ສຶກວ່າມັນຈະສູງກາງ. ມາ ເອົາແຕ່ສະດວກລະພີ່ນ້ອງເອີຍ. ຕາມໃຈຜູ້ໄຖແຫຼະອັນນີ້ນະ. ເພື່ອໃຫ້ມັນໝຸ່ນປຶມ ເວລາເອົາໂຣຕາຣີມາລົງມັນກໍຈັ່ງງ່າຍ. ຄິດວ່າຈະຄິດໄວ້ແບບນັ້ນມັ້ງ. ມາ ສຸດບໍ່? ຈ້ຳຄັນນາຈຶກ. ພຸ້ນ ຈຸດທີ່ວ່າເພິ່ນແລ່ນມາຫັ້ນນະ ມາ ຖອຍມາ. ໂອ້ ສົງໄສມາເກັບມຸມຈຸດນີ້ ມາ ອຶບ ວາງລົງ ເກັບມຸມອີ່ຫຼີ ຊົບ ຮຽບຮ້ອຍ ໄປບາດນີ້ ອຶບ ສູດຂອງອັນຜູ້ບ່າວນ້ອຍນີ້ ໄຖແລ້ວເຂົາຍັງເກັບມຸມຕາມຫຼັງ. ມາ ຊຶບ ເປັນຈັ່ງໃດ ໄປ ສອງແລ້ວ ໂອ້ ເຈີດໄປເລີຍບາດນີ້ ເປັນຈັ່ງໃດ ໄປອາດລາດບໍ ຮຽບຮ້ອຍ ໄປຕໍ່ອີກຟາກຝັ່ງໜຶ່ງ. ມາ ຕັ້ງລຳໃໝ່ ຮູ້ສຶກວ່າຈະແບ່ງນາບໍ່ທໍ່ກັນ ກໍເລີຍເຫຼືອຟາກນີ້ຫຼາຍກວ່າ. ເອົາ ເຮັດຈັ່ງໃດ ເກັບມຸມກ່ອນ. ເອົາ ມາເຖິງຈຸດນີ້ເກັບມຸມສາກ່ອນ. ຮູ້ສຶກວ່າຈະຍັງເຫຼືອແຕ່ແກ່ດຽວນີ້ແຫຼະ ທີ່ຍັງບໍ່ທັນໄດ້ເກັບ. ໄປ ເກັບແກ່. ສວຍງາມ. ສອງ ເຮັດຈັ່ງໃດ ຍັງບໍ່ຄັກໃຈ ມັນບໍ່ຢາກລົງດີຕິ. ເອົາອີກບາດໜຶ່ງ ເປັນສາມເທື່ອ ນີ້ ມາ ໄປຈັ່ງໃດບາດນີ້ ຕັ້ງລຳ ຖອຍມາເອົາ ຕ້ອງເປັນແບບນັ້ນ. ມາ ຖອຍ. ໂອ້ ຍັງເຫຼືອແຕ່ຟາກນີ້ ສ່ວນອີກຟາກໜຶ່ງຫັ້ນສຳເລັດໄປແລ້ວ. ເອົ້າ ເຮັດຈັ່ງໃດ ມາເກັບມຸມອັນແລ້ວນີ້ຫວາ ຫຼືຈັ່ງໃດ? ເພິ່ນດຸດຂີ້ເຟືອງອອກບັດໃດ. ໂອ້ ຈະແມ່ນຫຼາຍຂັ້ນຕອນເຕັກນິກ ໂຊເຟີນີ້ກໍໄດ້. ມາ ເອີດ ວາງລົງ ປຶບ ເອີ ໂອ້ ລາວກໍມີສູດຂອງເພິ່ນຢູ່ເດ້ ສູດໃດກໍໄດ້ພີ່ນ້ອງ. ໂອ້ ໄປແລ້ວພຸ້ນ ເປໄປແລ້ວພຸ້ນ. ເພາະວ່າເພິ່ນອັນບັງຄັບໃຫ້ມັນອັນທໍ່ກັນເນາະ ເພາະວ່າເບື້ອງທາງນີ້ມັນຈະໃຫຍ່ກວ່າເດ້. ມັນຈະໂຕດມາທາງພີ້ຫຼາຍກວ່າວ່າຊັ້ນເຖາະໄປ. ເພິ່ນກໍເລີຍກິນໄປກ່ອນໜ້ອຍໜຶ່ງ ແລ້ວຖອຍເອົາໃໝ່ ປຶບ ວາງລົງມາ ໄປ. ລົດແອວລຸ້ນນີ້ມີຫົກຜານພີ່ນ້ອງ. ໂອ້ ພຸ້ນ ຫວງລະງາງໄປແລ້ວ. ມັນຄາຫຍ້າແດ່ ບໍ່ຢາກລົງດີປານໃດ ກໍເລີຍເຮັດໃຫ້ເຈີດ. ໄອ້ໂຕຂີ້ເມົາກໍຄືວ່າບໍ່ຢາກກົດດີປານໃດ. ໄປ ຕ້ອງໄດ້ຖອຍມາອີກ ເອົາອີກບາດໜຶ່ງ ຈັ່ງຈະແລ້ວ ຈັ່ງຈະເສັດ. ຊຶບ ມາ ມາ ຮອບນີ້ອາດຈະເປັນຮອບສຸດທ້າຍແລ້ວບາດນີ້. ຖອຍມາ ວາງລົງ ປຶບ ເຂົ້າແກ່ປັບ ຈຳດີປານຫຍັງ. ໄປບາດນີ້ ເອົ້າ ມື່ນເຖາະເຮົານີ້ກໍໄດ້. ໂອ້ ໄປເລີຍ ບຸປ່າຫຍ້ານຳຄັນນາເລີຍບາດນີ້. ອຶບ ຖອຍ ວາງ. ເປັນຈັ່ງໃດ ມັນບໍ່ຄັກໃຈຕິ ຖອຍເອົາໃໝ່ຫວາ. ມັນເຂົ້າຄັນນາຫຼາຍໂພດ ເມື່ອກີ້ນີ້ ຈັກໜ້ອຍຄັນນາເພິ່ນຊິໝົດ. ໄປບາດນີ້ ໂອ້ ຄັນນາເກືອບໝົດຈຸດນີ້ ລົດມັນເຈີດເດ້ເມື່ອກີ້ນີ້ເນາະ. ໂອ້ ມາ ເຮັດຈັ່ງໃດ ຍັງບໍ່ຄັກອີກ ຖອຍ. ມັນຄາຫຍ້າ ມັນຄາຫຍ້າ ໄປບໍ່ໄດ້. ເຮັດ ເອົາ ມັນຄາຫຍ້າແລ້ວເຮັດໃຫ້ລົດບໍ່ຊົງໂຕຢູ່ໄດ້ເນາະ ກໍເລີຍມັນຢາກເຈີດ ມັນຢາກອອກແລ້ວ ວ່າຊັ້ນເຖາະໄປ. ໄປ ຮຽບຮ້ອຍ ສຳລັບຮອບນີ້ສຳເລັດເສັດສິ້ນ. ເອົາ ຂໍບອກຂອບໃຈທຸກທ່ານໃຫ້ການຕິດຕາມຮັບຊົມ ບັນຍາກາດນຳທົ່ງໄຮ່ທົ່ງນາ ລະດູນາແຊງ ປີ 2025 ມາເຖິງມື້ນີ້ ມາເຖິງເວລານີ້ກະຍຸຕິການຖ່າຍທຳ ເພາະວ່າສຳເລັດເສັດສິ້ນແລ້ວເນາະ. ໄວ້ເຈີກັນຄລິບຕໍ່ໄປພີ່ນ້ອງ ສຳລັບຄລິບນີ້ຂອບໃຈ ສະບາຍດີ.